ສະບາຍດີທຸກໆທ່ານທີ່ກຳລັງຮັບຟັງ ແລະ ຮັບຊົມ. ສຸພາສິດບູຮານລາວ ຄຳວ່າຕົກນ້ຳຫົວພຽງກັນນັ້ນ ມີຄວາມໝາຍວ່າແນວໃດ? ຂ້າພະເຈົ້າຈະໄດ້ອະທິບາຍໃຫ້ຟັງດັ່ງຕໍ່ໄປນີ້. ຄຳວ່າຕົກນ້ຳຫົວພຽງກັນນັ້ນ ຄົນບູຮານໄດ້ປຽບທຽບໃຫ້ເຮົາເຫັນວ່າ ຄົນເຮົາບໍ່ວ່າເຖົ້າແກ່ ໜຸ່ມສາວ ຫຼື ເດັກນ້ອຍ ເມື່ອຕົກລົງໄປໃນນ້ຳແລ້ວ ສິ່ງທີ່ເຮົາເຫັນພົ້ນຂຶ້ນມາຈາກໜ້ານ້ຳນັ້ນ ກໍມີພຽງຫົວຂອງເຂົາເຈົ້າ, ເບິ່ງແລ້ວຄືວ່າພຽງກັນໝົດ. ແຕ່ໃນສະພາບໂຕຈິງ ຄົນແຕ່ລະຄົນມີຄຸນນະສົມບັດ, ຄວາມຮູ້ ແລະ ຄວາມສາມາດແຕກຕ່າງກັນ, ບໍ່ສາມາດຈະເອົາມາຕີລວດກວດພຽງກັນໄດ້. ຖ້າເວົ້າເຖິງອາຍຸ, ຜູ້ໜຸ່ມນ້ອຍກໍບໍ່ສາມາດຈະປຽບທຽບໃຫ້ມີຄຸນນະວຸດທິທຽບເທົ່າກັບຜູ້ເຖົ້າຜູ້ແກ່ ຫຼື ຜູ້ເປັນພໍ່ເປັນແມ່ໄດ້. ສະຫຼຸບແລ້ວ, ສຸພາສິດບົດນີ້ສອນໃຫ້ເຮົາຮູ້ວ່າ ຄົນເຮົາບໍ່ສາມາດຕີລວດກວດພຽງກັນໄດ້. ແຕ່ລະຄົນມີຄຸນສົມບັດ, ມີຄວາມຮູ້ ແລະ ມີຄວາມສາມາດແຕກຕ່າງກັນ. ຈະເວົ້າວ່າຕົກນ້ຳຫົວພຽງກັນນັ້ນບໍ່ໄດ້. ມາຮອດນີ້ ຂ້າພະເຈົ້າຫວັງວ່າທຸກທ່ານຄົງເຂົ້າໃຈສຸພາສິດບົດນີ້ແລ້ວ. ຖ້າທ່ານມັກວິດີໂອນີ້ ກໍຢ່າລືມແຊ ແລະ ກົດໄລ. ຂໍຂອບໃຈທຸກທ່ານທີ່ໃຫ້ຄວາມສົນໃຈ ແລະ ຫວັງວ່າຄົງໄດ້ພົບກັນອີກໃນວິດີໂອໜ້າ. ຂໍຂອບໃຈ.